ຄົນຫາແຖວ ໂອ້ ກຳລັງຄືຄົນຫາແຖວ. ສະບາຍດີ ສະບາຍດີທຸກຄົນ. ມື້ນີ້ກຳລັງຊິໄປສົ່ງສະການຕູ້ໂພງ. ໄປແລ້ວ ເພິ່ນໄປແລ້ວ. ເພິ່ນຄົນເຮັດຢູ່ນຳວັດນຳວາ. ໄປອີກແລ້ວຄົນໜຶ່ງ. ເພິ່ນເປັນຄົນພື້ນຖານແດ່ ກໍຄືຊິຫຼາຍຄົນຢູ່. ເປັນຈັ່ງໃດແລ້ວ ໄປເບິ່ງນຳກັນເນາະ ຢູ່ໝ່ອງໄປສົ່ງສະການເພິ່ນຫັ້ນ. ມາຊ້າບໍ່ມີໝ່ອງນັ່ງ ກໍເລີຍນັ່ງຢູ່ທາງນອກ. ເພິ່ນມີໝູ່ມີກອງຫຼາຍເດ້ ມີຟາມິລີຫຼາຍ ບໍ່ມີໝ່ອງນັ່ງ. ພວກມາຊ້າ ມາຊ້ານີ້ເດ້ ວ່າຕົວເອງມາຊ້າກໍຍັງມີໝູ່ຢູ່. ຕອນນີ້ພວກເຫຼືອຕັງ. ສະບາຍດີອ້າຍຂວັນ. ສະບາຍດີ ສະບາຍດີ. ໂອ້ຍເນາະ ມີແຕ່ຜູ້ງາມໆ. ຕອນນີ້ກຳລັງຊິເຂົ້າວາງເພີງ ເຢັນ ບໍ່ເຢັນແລ້ວເນາະ ປະມານນັ້ນ. ເຂົາບໍ່ເປີດແອ ມັນຮ້ອນ. She said she wait for her. ອັນນີ້ຢູ່ທາງນອກ ໂອ້ນະ ໄປຈູດຢູ່ພຸ້ນນະ. ໄປລະ ອາກາດດີດີມື້ນີ້ເນາະ ອາກາດດີເນາະ. ຄົນດຳປຶກ. ຄົນລາວຢູ່ອາເມລິກາເດີພີ່ນ້ອງເອີຍ ມາສົ່ງສະການຕູ້ຄຳພອງ. ເປັນໃຜວະພວກນີ້ ຄືບໍ່ເຄີຍເຫັນນະ ບໍ່ເຄີຍເຫັນນະ. ໃສເລີຍກ້ອງຈະມາ ຫົວໜ້າບໍ່ຖ່າຍກໍ ໄປແລ້ວວະນີ້ ວ່າໄປກ່ອນ. ຖ່າຍກ້ອງຕາກແດດ ມັນບໍ່ຮຸ່ງ ບໍ່ເຫັນແຈ້ງປານໃດ. ນີ້ເດີພີ່ນ້ອງເອີຍ ສົ່ງສະການຕູ້ພອງ ຢູ່ດາລັດ ເທັກຊັສເດີ ຢູ່ອາເມລິກາ. ພໍ່ມານຳເຈົ້າບໍ່? ເມືອໃຫ້ເມືອເຈົ້າບໍ່? ເພິ່ນເປັນຄົນພື້ນຖານ ເພິ່ນກໍເລີຍໄດ້ລູກດົກແດ່. ຄົນລາວເບິດເມືອງດາລັດນີ້ມາເຕັມຢູ່ນີ້ແຫຼະ. ສົບເພິ່ນຢູ່ຫັ້ນ. ຢ່າພໍຫຼິ້ນເດ້ ເພິ່ນກໍຕ້ອງໄປນຳແຫຼະ. ໂອ້ ຍ່າງກົ້ນລົດຫວາ? ເຮົາກໍໄດ້ຍ່າງ ພວກນັ້ນກໍຈູງ ພວກຈູງ ບໍ່ໄດ້ຈູງ ມາຢູ່ລົດ. ດຳປຶກປານມົດ. ອັນ ນີ້ແມ່ນສົ່ງສະການຄົນລາວເຮົາເດີ ສົ່ງສະການຕູ້ຂອງ ເພິ່ນເປັນຄົນພື້ນຖານແດ່ ເພິ່ນກໍເລີຍໄດ້ລູກຫຼົບ ເກືອບວ່າຄົນລາວເຮົາເບິດເຂດດາລັດ ເທັກຊັດນີ້ແຫຼະ ມາເຕັມຢູ່ນີ້ແຫຼະ. ເຮົາບໍ່ໄດ້ເຂົ້າກ້ອງຫວາ ຕົງໄປທາງໃດຫວາ ບໍ່ມາຈັບກ້ອງໃຫ້ແດ່. ສະບາຍດີ. ມີແຕ່ຄົນງາມໆໄດ໋ນີ້ນະ ຄົນ ຜູ້ໄທ ສະບາຍດີ ສະບາຍດີ ສະບາຍດີ. ຄົນຫາແກ້ວ ໂອ້. ກຳລັງເກັບຄົນຫາແກ້ວ. ໂອ້ ໄດ້ຢູ່ບໍ່? ບໍ່ ບໍ່ໄດ້ ໄດ້. ຫາໃບລອຍບໍ່ວະ? ໃບລອຍ ຈັງຫວະ ບໍ່ໄດ້ຈັກໃບນຳເພິ່ນດອກ. ນີ້ໄອ້ໂກະ ສ່ຽວເຈົ້ານີ້ຍັງຫຼໍ່ຄືເກົ່າຢູ່ເດ້. ນີ້ ງາມ ງາມ 100 ປີ 1000 ປີ ກໍບໍ່ເຖົ້າຈັກເທື່ອນີ້. ໃສ່ອັນນັ້ນ ໃສ່ເຮືອນເຈົ້ານີ້ ເຂົາໄປຈູດຢູ່ຫັ້ນບັດນີ້ ມັນມີເຕົາໄດ໋ ອັນນີ້ເຕົາເພິ່ນ. ໄປຢູ່ສະຫວັນຊັ້ນຟ້າເດີຕູ້ເອີຍ. ໄດ້ແລ້ວເຮົາບາດນີ້. ຖາມໄດ້ລະບໍ່? ຍັງ ຍັງບໍ່ອີກ. ມາຢືນຕອກຕາເວັນບາດນີ້ ບໍ່ແຈ້ງ ກ້ອງບໍ່ແຈ້ງ ຢືນຕອກຕາເວັນນະ. ປະມານນັ້ນເດີພີ່ນ້ອງເອີຍ. ມາສົ່ງສະການຕູ້ຂອງມື້ນີ້ກະເບິດເທົ່ານີ້. ຂໍໃຫ້ເພິ່ນໄປຢູ່ບົນສະຫວັນຊັ້ນຟ້າເດີ ຫາຍເຈັບຫາຍປວດ. ຄົນຂ້ອຍເສື້ອພາດບ່າແລ້ວ. ໄປແລ້ວແຫຼະ ແຍກຍ້າຍກັນໄປແລ້ວໄດ໋ບາດນີ້ພຸ້ນ. ອັນນີ້ທີມບ້ານແຖວໂລ ພີ່ນ້ອງເອີຍ ເມືອນຳກັນ. ບ້ານແຖວໂລ ໄປຖ່າຍຮູບແລ້ວນະ ໄປສົ່ງໄປໃຫ້ນ້ອງ. ເອື້ອຍເພິ່ນວ່າບ້ານແຖວໂລເປັນເສດຖີແລ້ວວ່າຊັ້ນ. ເສດຖີໃນອະນາຄົດຊິຖືກລອດຕະລີວ່າຊັ້ນ. ເສດຖີ ມີດິນຫຼາຍນີ້ເສດຖີໂລດ. ມີດິນຫຼາຍ ຄົນເມືອງແຖວໂລມີດິນຫຼາຍວ່າຊັ້ນ. ບາຍບາຍເດີ ເດີ. ອ້າວ ມາສົ່ງສະການນີ້ກໍບໍ່ມີຫຍັງຫຼາຍ ຖ່າຍໃຫ້ເບິ່ງເລັກໆນ້ອຍໆ ວ່າເພິ່ນເຮັດແນວໃດຢູ່ອາເມລິກາເນາະ ພີ່ນ້ອງເນາະ. ຄລິບນີ້ກໍເບິດເທົ່ານີ້ເດີ ບາຍບາຍເດີທຸກຄົນ.